ຢາກມາຜ່ານມັນຕ້ອງເຂົ້າສາກນີ້. ເຮລໂລ ສະບາຍດີ. ມື້ນີ້ພົບກັບເຮົາສາມຄົນເນາະ ໂບ ບັອບ ແລະ ປູນາ. ມື້ນີ້ເປັນຄລິບແລກຂອງເຮົາເນາະ ໃນຊ່ອງ BBQ ເນາະ. ແມ່ນແລ້ວ ຊຶ່ງມື້ນີ້ເຮົາຈະມາເຮັດຣີແອັກຊັນເປັນຄັ້ງແລກເນາະ. ລະເຮົາຊິຣີແອັກຊັນຫຍັງຮູ້ບໍ່? ເປັນເພງໃໝ່ຂອງໂຣເຊແມ່ນບໍ່? ແມ່ນໆ ຫາກໍອອກໃໝ່ໆເລີຍ. ໂບຫັ້ນເບິ່ງມາແລ້ວ ອັນນີ້ກະ ເຊິ່ງກັບຍັງບໍ່ໄດ້ເບິ່ງເລີຍ ຖ້າມາເບິ່ງພ້ອມກັບອັນທ່ານຜູ້ຊົມນັ້ນເອງ. ແຕ່ວ່າເປັນຫຍັງ ເຮົາກໍມາເບິ່ງນຳກັນເລີຍ. ໂອເຄ ເຂົ້າໄປເລີຍ. ວ້າວ ມີຄວາມອະວະກາດ. ຫຍັງອະວະກາດ? ກໍອະວະກາດ ອຸກກາບາດ ອຸກກາບາດຕົກ ອຸກກາບາດຕົກແສນ. ຄົນສວຍ ຄົນສວຍ. ແບບເຖິງຈະເບິ່ງຫຼາຍເທື່ອ ແຕ່ກໍຍັງຮູ້ສຶກວ້າວຢູ່ແຫຼະ. ມັກມູດພາບມາກ. ຄວາມຈິງແລ້ວ MV ເປັນແບບພາບເລົ່າເລື່ອງ ຄັນຄົນເບິ່ງທຳອິດຈະແບບບໍ່ຄ່ອຍຮູ້ວ່າເປັນເລົ່າເລື່ອງ. ເປັນ ບໍ່ວ່າຈະຖ່າຍຂອງນ້ອງແຊງ ນ້ອງຈະຕ້ອງມີໂຄມໄຟ ເປັນພອບ ຖ່າຍ ບໍ່ ຖ່າຍຂອງແບບພິກຂອງນ້ອງກໍຍັງມີໂຄມໄຟ. ສວຍ ນາງຟ້າຕົວນັ້ນ. ແມ່ນ. ວ້າວ ເຕັ້ນໃຫຍ່ມາກແມ່. ມັນກໍບໍ່ຖືວ່າເປັນເພງເສົ້າ ເພງຫຍັງໃດ ແບບມັນຍັງແບບສາມາດເຕັ້ນໄດ້ຫັ້ນນະ. ຕອນນັ້ນກີ້ ຕອນອັນສາກນີ້ຄືຈິດຂອງແມ່ເລດີ້ກາກ້າແລ້ວ. ລະນ້ອງວ່ານ້ອງຫັ້ນມັກທ່າເຕັ້ນໃນເພງນີ້ ທ່າເຕັ້ນແບບມັນແຕກຕ່າງຈາກອັນແບລັກພິງຫັ້ນນະ. ຖືວ່າສີກເລີຍມັນ. ທ່ອນນີ້ກໍແບບເປັນແຣັບເບົາ ໆ ແຣັບເບົາໆ. ມັກອີກໜຶ່ງທ່ອນນີ້ເດີ ແບບໃຫ້ຟີລແບບໄວລຸ້ນເມກາຊີ້ນະ. ໄວລຸ້ນເມກາ ຄືແບບໜັງໄວລຸ້ນເມກາ. ຟີລຕອນຢູ່ລົດນີ້ກະນັ້ນເລີຍ. ມັນເປັນຄາແຣັກເຕີ. ສຸດປັງສຸດບອກເລີຍ. ແມ່ນ ສຸດປັງສຸດ. ເສື້ອຜ້າໜ້າຜົມທຸກຢ່າງ ຈັດເຕັມ. ບູມ ເຫັນບໍ່ ບອກແລ້ວ ຊິງຊ້າ. ອໍ ຕ້ອງມາ. ເມື່ອກີ້ຕົກໃຈ ເອົ້າ ຢູ່ເຮັດຫຍັງ? ເມື່ອກີ້ຕົກໃຈ ເອົ້າ ບໍ່ມີການບອກນະ. ຊິງຊ້າ ຊິງຊ້າ ເຫັນບໍ່? ຄືປານເປັນຊິກເນເຈີຂອງນ້ອງມາກ. ເຊື່ອແລ້ວ ໃນການຂີ່ໂຄມໄຟ ແມ່ນ ຂີ່ສະລິງ ອັນນີ້ກະຊິງຊ້າ ຊິງຊ້າ ເປັນຊິກເນເຈີ. ແລ້ວກໍເພງສະເຕກັບເພງອັນນັ້ນນະ ເພງໄຟລວມກັນ. ແມ່ນ ຄ້າຍເລີຍ. ມີຄວາມ ເລົ່າເລື່ອງເລີຍ ສອງດ້ານ. ຄວາມສຽງສູງແບບ ໂອ້ ນ້ຳຢາປະພານຸ້ນຕ້ອງເຂົ້າສາກນີ້. ໂຄສະນາ ເຂົ້າຫົວປະພານຸ້ນ ຕ້ອງມາ ຕ້ອງມາໃຫ້ຄົບ. ຄົນສວຍລອຍໄດ້ ບໍ່ແປກໃຈທີ່ນ້ອງລອຍໄດ້ນະເຮີ້ຍ. ບໍ່ແປກໃຈທີ່ນ້ອງລອຍໄດ້. ວ້າວ ເລີດ. ຢືນເບິ່ງລົດຖືກເຜົາ ຢືນເບິ່ງ ແບບສວຍໆ. ຈົບໄປແລ້ວສຳລັບການທີ່ວ່າຣີແອັກຊັນ ຫຼືວ່າເບິ່ງເພງຂອງນ້ອງແຊງທີ່ຫາກັນມາປ່ອຍສົດໆຮ້ອນໆຈາກຄ້າຍຂອງ YG ເນາະ. ເຮົາເວົ້ານ້ອງນີ້ນະ. ເອີ ແຫຼະ ນັ້ນແຫຼະ ແຕ່ຄືແບບວ່າແບບ ເຮົາອາຍຸນ້ອຍກວ່າ ແຕ່ເຮົາກະເວົ້ານ້ອງແບບ ຂໍ ຮູ້ສຶກແບບວ່າ ຮູ້ສຶກໜ້າແກ່ເລີຍ. ຮູ້ສຶກວ່າແບບໜ້າທຶນທະນົງ. ຕອນນີ້ກໍ 45 ລ້ານເລີຍກວ່າແລ້ວ ທີ່ເຮົາຈະໄດ້ມາເບິ່ງ ຄືນ. ອັນທີ່ເຮົາຮູ້ສຶກຈັ່ງໃດ? ເບິ່ງແລ້ວຮູ້ສຶກຈັ່ງໃດ? ຮູ້ສຶກວ່າວ້າວໃດ໋ ເພາະວ່າແບບມັນບໍ່ຄືທີ່ແບບຜ່ານໆມາຂອງຄ້າຍ YG ທີ່ຈັດອອກມາ. ແມ່ນ ມັນແຫວກແນວຫຼາຍ ມັນຕ່າງຈາກເພງແບລັກພິງທຸກເພງເລີຍ. ແມ່ນ ແລ້ວແບບມັນເປັນຄວາມແຕກຕ່າງທີ່ແບບເປັນໂຕຂອງນ້ອງເອງຫັ້ນນະ. ແມ່ນ ຄືເນື້ອເພງເນາະ ອັນນີ້ແອບໄປເບິ່ງມາໜ້ອຍໜຶ່ງ ແອບໄປແບບເຂົ້າໃຈຄວາມໝາຍເພງໜ້ອຍໜຶ່ງອີ່ຫຍັງຊີ້ນະ. ນ້ອງເນາະກໍແບບເປັນຄົນດັງເນາະ ເປັນຄົນດັງ ເປັນສິນລະປິນໂນ່ນນີ້ນັ້ນ ແບບບາງທີເຮົາອາດຈະໄປຢູ່ຈຸດສູງສຸດອີ່ຫຍັງນະ ເພື່ອແບບໃຫ້ຄົນອື່ນມາມັກເຮົາໂນ່ນນີ້ນັ້ນອີ່ຫຍັງຊີ້ນະ. ແຕ່ຄວາມເປັນຈິງແລ້ວນະ ເຮົາກັບມາເບິ່ງວ່າແບບບາງຄັ້ງເຮົາກໍຢາກໃຊ້ຊີວິດແບບຄົນທຳມະດາ ປົກກະຕິທົ່ວໄປອີ່ຫຍັງຊີ້ນະ. ເພງນີ້ໜ້າຈະຄົນທີ່ວ່າມັກແປເນື້ອໜັງ ແປເນື້ອເພງ ເພງນີ້ ເພາະວ່າແບບ ແມ່ນ ເພງນີ້ແບບມີສະຕໍຣີຫຼາຍໆຢ່າງ ທີ່ວ່າສອນໃຈຄົນຫຼາຍຢ່າງເຕີບ. ເພງແບບອິນເຕີ ອິນເຕີ ແມ່ນ ແບບອັນມັນເປັນເນື້ອອັງກິດລ້ວນຊີ້ນະ ທຸກຄົນແບບສາມາດຟັງໄດ້ ເຖິງບໍ່ເຂົ້າໃຈອີ່ຫຍັງ ເຮົາກະມັນອິນໄປນຳມັນຫັ້ນນະ ປະມານນີ້ຫັ້ນນະ. ມື້ນີ້ເຮົາກໍບໍ່ເຂົ້າໃຈດອກ ເພງເກົາຫຼີ ແຕ່ກະອິນໄປກັບມັນແລ້ວ. ຈັ່ງໃດກະຝາກຕິດຕາມເພງນ້ອງແດ່ເດີ On the Ground ກັບອີກເພງໜຶ່ງແມ່ນເພງກ່ອນເນາະ ຊຶ່ງອັນຍັງບໍ່ມີ MV ແຕ່ກະບໍ່ຮູ້ວ່າຈະປ່ອຍອອກມາບໍ່ຫັ້ນນະ. ແຕ່ເພງນັ້ນກະ ໄດ້ຍິນຂ່າວຢູ່ວ່ອຍໆວ່າຈະປ່ອຍ ແຕ່ກະບໍ່ຮູ້ວ່າຈະ ແຕ່ເພງນັ້ນແມດອີ່ຫຼີເດ້ ແບບແມດ. ແຕ່ເພງນັ້ນເຮົາຍັງບໍ່ເທື່ອເນາະ ຊັ້ນ. ຈັ່ງໃດ ກະສະໜັບສະໜູນເດີ. ບໍ່ ອັນສິ່ງທີ່ເຮົາສາມາດ ສິ່ງທີ່ເຮົາສາມາດເປັນບິງໄດ້ໃນຕອນນີ້ຄື ສະໜັບສະໜູນນ້ອງກະຄືເປັບຊີ ອັນອື່ນບໍ່ສາມາດອີກ ຕ້ອງອັນຂໍເວລາອີກຈັກໜ້ອຍໜຶ່ງ ແລ້ວຊິສະໜັບສະໜູນນ້ອງໃຫ້ເຕັມທີ່ກວ່ານີ້ເດີ. ສິ່ງທີ່ສາມາດສະໜັບສະໜູນໄດ້ ແມ່ນ ອີ່ຫຍັງທີ່ສາມາດສະໜັບສະໜູນນ້ອງໄດ້ ເຮົາກໍເຮັດທຸກຢ່າງ ທຸກວິຖີທາງນັ້ນເອງ. ຢ່າລືມເດີ ໄປປັ່ນວິວໃຫ້ນ້ອງແດ່ເດີ. ແລ້ວສຸດທ້າຍກະຝາກຊ່ອງຂອງເຮົາແດ່ເນາະ BBQ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເຮົາແດ່ເດີ.